ມາແຕ່ບ້ານໃດແມ່? ມາແຕ່ບ້ານເວງ. ມາແຕ່ບ້ານເວງ. ບ້ານເວງ ເຂດສະຫວັນນະເຂດ. ເມືອງໃດເນາະ ບ້ານເວງນີ້? ຫອບລູກຫອບເຕົ້າພີ່ນ້ອງເອີຍ ໂພດແດ່ນີ້ ບໍ່ຮ້ອນບໍ່ດຸ? ບໍ່ ບໍ່ຮ້ອນປານໃດ. ມາແຕ່ທາງເດີ? ມາແຕ່ນາພູແກນ. ເມືອງອຸທຸມພອນເຮົານີ້ບໍ່? ໂອ້ ແຫ່ເນາະ ງາມຢູ່ດອກນີ້ ງາມໆ ແຫ່. ເອົາ ໂອ້ ເມັດນີ້ຍາວຄັກອີ່ຫຼໍເນາະ ໄດ້ໃຈອີ່ຫຼໍນີ້. ຮອດນີ້ເນາະ ມາພີ້ຫົກ ວ່າຈຸດມຸມນີ້ແຫຼະທີ່ຍ່າເພິ່ນຊີ້ແຈງມື້ນັ້ນກໍເນາະ ຢູ່ເຂດນີ້ແຫຼະພີ່ນ້ອງ. ນີ້ລະພີ່ນ້ອງເອີຍເນາະ. ມື້ນີ້ກະເຮົາມີນັດມີໝາຍກັນເນາະພີ່ນ້ອງເນາະ ເປີດພາບເປີດກ້ອງມາກະຢູ່ວັດມະຫາໂຊກນີ້ແຫຼະພີ່ນ້ອງເນາະ. ມື້ວານນີ້ກະມອບເສົາຈຳນວນສອງຢ່າງເນາະ ມີເສົາປູນແລ້ວກະເສົາໄມ້. ມື້ນີ້ກະມີມອບລົງອີກຄືກັນເນາະ ສຳລັບທາງກຸຕິສົງເນາະພີ່ນ້ອງເນາະ. ຕອນນີ້ກະປູນກະມາ ແລ້ວກະພໍດີບໍ່ຊຽງກະສັ່ງແຮ່ກັບຊາຍຢ່າງລະເຄິ່ງລົດ ຢ່າງລະເຄິ່ງນີ້ເທົ່າກັບບວກຢ່າງລະລົດພີ່ນ້ອງເນາະ ເພາະວ່າມັນຄັນໃຫຍ່ເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ນີ້ແຫຼະພີ່ນ້ອງເນາະ ເຂົ້າມາຮັບມາຊົມເນາະ. ສາທຸອະນຸໂມທະນາບຸນກັບທາງພີ່ນ້ອງ ແລະກະທາງພີ່ເມເນາະ ພ້ອມຄອບຄົວຢູ່ທາງຕ່າງປະເທດເນາະພີ່ນ້ອງເນາະ ທີ່ໄດ້ເປັນເຈົ້າພາບເຈົ້າສັດທາ ຈະດຳເນີນການສ້າງກຸຕິໃນຄັ້ງນີ້ແຫຼະພີ່ນ້ອງເນາະ. ເອົາ ມີແຕ່ວ່າກະເຮົາເຄຍນະສະຖານທີ່ ພໍດີກະໄດ້ນັດໝາຍກັບທາງພໍ່ຊ່າງເຮົານຳ ມື້ນີ້ກະຊິໄດ້ເຄິງ ແລ້ວກະເບິ່ງແບບ ແລ້ວກະຊິໃຫ້ເພິ່ນດຳເນີນການ ແລ້ວຈົບຈາກນີ້ແລ້ວ ບໍ່ຊຽງກະຊິເດີນທາງກັບບ້ານ ບໍ່ແມ່ນ ຂຶ້ນເຊໂປນຫັ້ນລະພີ່ນ້ອງເນາະ. ມື້ນີ້ກະທາງຊ່າງເພິ່ນກະມາແລ້ວ. ສະບາຍດີພໍ່ເດີ. ຫາກະມາບໍ່ເຈົ້າກະ? ແມ່ນແລ້ວ. ຖອຍເຂົ້າມານີ້ແລ້ວພໍ່. ໄປບອກເພິ່ນຢູ່ພໍ່ ເອົາລົງໃສແຮ່ຊາຍ ໝ່ອງທີ່ໃກ້ສຸດຫັ້ນລະ. ເອົາລົງມາພີ້ບໍ່? ຖອຍມານີ້ໄປຫຍັງເອົາວະ? ນີ້ຖອຍລົງມານີ້ ນີ້ຖອຍລົງນີ້ໄດ໋. ເອົາ ໂອເຄເນາະ ດຽວໄປ ດຽວໄປບອກເພິ່ນກ່ອນພີ່ນ້ອງເອີຍ. ລົດຈັກໃຜຊະນີ້ນະ? ຂອງຊ່າງບໍ່? ແມ່ນແຫຼະ. ເອົາລົງກໍໄດ້ ດຽວເຮົາເອົາແຮ່ຊາຍລົງນີ້ກໍໄດ້ເນາະ. ເນາະ ເອົາລົງນີ້ແຫຼະ. ເອົາ ດຽວມາບອກເພິ່ນກ່ອນ. ໂອເຄ ເອົາ ນີ້ແຫຼະພີ່ນ້ອງເນາະ. ເຂົ້າພີ້ດີກວ່າພໍ່. ເຈົ້າລົງຮ່ອງຫັ້ນໄດ້ບໍ່? ໂອ້ ຢ້ານແຫຼະ. ຮະ? ຢ້ານ. ຮ່ອງແລ້ວກໍ ຢ້ານມັນຫຼົງ. ຮະ? ຖອຍຫຼັງລົງນີ້ໄດ້ບໍ່? ເບິ່ງຢູ່ຫະ. ຖອກນັ້ນແຫຼະ ບ່ອນທີ່ຖອກ. ຖອກໃນໝ່ອງລົດຈັກນີ້ກໍໄດ້. ໄດ້ລຽງນີ້ເດີນີ້ ບໍ່ໂລ້ມດອກ ມັນເປັນດິນຫຼັງອັນນີ້ຢູ່. ແລ້ວເຈົ້າຖອຍດັງລົງມານີ້ ແລ້ວກະເອົາລົງໝ່ອງລົດຈັກຫັ້ນແຫຼະເນາະ. ໄດ້ອີກດອກເນາະ. ແລ້ວຖອຍມານີ້ ຕົ້ນໄມ້ນັ້ນກະຕັ້ງບໍ່ໄດ້ໂລດ ບໍ່ເປັນຫຍັງດອກ. ລົດຈັກເນາະ. ອັນລົດຈັກຊ່າງບໍ່ນີ້? ຊ່າງເອົາລົດຈັກອອກແດ່ ພຸ້ນລະ ເອົາໄປຈອດຮົ່ມພຸ້ນກໍໄດ້ ເພາະວ່າອັນຊິເອົາແຮ່ກັບຊາຍລົງນີ້ແຫຼະ ແລ້ວຈັ່ງໃຫ້ເພິ່ນເອົານີ້ມາກອງນີ້ແຫຼະ ເພາະວ່າເຂົ້າພຸ້ນມັນກໍຕິດຕົ້ນໄມ້ເນາະ ເຂົ້າບໍ່ໄດ້ອີກ. ເອົາເນາະ ທາງອັນຍ່ານີ້ ເພິ່ນວ່າງຢູ່ບໍ່ພໍ່ຍ່າ? ຍ່າເພິ່ນວ່າງຢູ່ບໍ່? ເພິ່ນຍັງຄາວຽກຢູ່. ຢ້ານວ່າເພິ່ນຄາວຽກກະແຊນທາງອັນ ຊຸມເຈົ້າມານຳກັນຈັກຄົນຫັ້ນນະ? ສາມ. ສາມຄົນບໍ່? ເອົາລົງນີ້ແຫຼະພີ່ນ້ອງເນາະ. ນີ້ກໍຈັ່ງວ່າຫາແນວປິດກັ້ນ. ລອກຍັງຄໍມັນນີ້. ເອົາລົດຈັກອອກໃຫ້ແດ່. ມີແຕ່ວ່າເອົາເຊືອກເອົາຫຍັງແລະຕຽມເຄິ່ງເລີຍລົດ. ເອົາສະຖານທີ່ໝ່ອງນີ້ແຫຼະ. ປູນເຮົາເອົາໄວ້ໃສພໍ່? ໄວ້ບ່ອນຮົ່ມນີ້ກໍໄດ້. ໃສ? ໝ່ອງໃດ? ປູນຫວາ ມັນບໍ່ປຽກ. ເອົາປູນເດີພໍ່ເດີ ເອົາໄວ້ໃສ? ເອົາເທິງກຸຕິທາງຍ່າເພິ່ນນອນຢູ່ລະວະ? ຍາກເນາະ. ກອງເງິນ ກອງຂ້າງ ຫາໄມ້ ມາ ເບິ່ງ ລຽນວ່າພາບຝົນຕົກເດີ ຊຸມເຈົ້າຮັບຜິດຊອບເອງໄດ໋. ມັນປຽກມາ ມີແນວອ່ອນອີກ. ຫາໄມ້ມາ. ລົດຫຼັງນັ້ນເດ້ຊະ ບໍ່ໄດ້ມີໃຜນອນບໍ່? ບໍ່ມີ. ເອົາໄວ້ພຸ້ນເປັນຫຍັງ? ໄວ້ພຸ້ນກໍໄດ້ ສະບາຍຢູ່. ມັນຍັງປຸກງ່າຍເນາະ. ມ້ຽນເຄື່ອງນະ. ຈັດເຄື່ອງ. ນີ້ແຫຼະເນາະ ນີ້ໄວ້ກຸຕິດັງນີ້. ໂດຍ ໂດຍ. ພາອ້າຍແຫຼະ ພາກັນເອົາລົງເລີຍກໍໄດ້ ເອົາໂຈມໄປໄວ້ພຸ້ນລະ ເພາະວ່າອັນລົດເພິ່ນອັນນ່າ ມັນເຕັມເນາະ ເພິ່ນກໍໄດ້ໃຊ້ລົດບໍ່ຊຽງມາກິນນີ້ພີ່ນ້ອງ ຈຳນວນຫ້າສອບ. ເອົາມາ ເນາະ. ອັນນີ້ກໍມີເຂົ້າສານອາຫານແຫ້ງຈຳນວນສອງສອບ ພີ່ນ້ອງຊາວເໜືອເຮົາຕິດຕາມເບິ່ງນຳກັນເນາະ. ໄປພຸ້ນລະ ເອົາໄປໄວ້ພຸ້ນລະ. ເອົາເບິ່ງເອົາເດີຊ່າງເດີ ລົງໝ່ອງໃດບອກເພິ່ນ. ເອົາໄດ້ແລ້ວເນາະ. ໂອເຄ ຮະ ພີ່ຢູ່ໂຊນພີ່. ໂດຍ ອັນນີ້ແຫຼະເນາະ ຫິ້ວອັນນີ້ເນາະ. ມັນເຂົ້າຫຼາຍລູກ ເຮໝົດ ແລ້ວກໍໄປຍັບເປັນ ເອົາຊາຍລົງ ເຈົ້າຢືນແຖວນີ້ແຫຼະ ສານນີ້ເນາະ. ແມ່ນ ເຂົ້າສານຢູ່ເໜືອພຸ້ນ ອັນນີ້ນະ ເພິ່ນຢູ່ເໜືອ ເຮົາຈະຂຶ້ນເຊໂປນເດ້. ເອົາ ຫັ້ນແຫຼະ ເອົາປູນລົງແລ້ວກໍເອົາລຽງໄວ້ພຸ້ນເນາະ. ເອົາມາຫ້າລູກພໍຢູ່ດອກເນາະພໍ່ເນາະ. ເພາະວ່າເຮົາ ມື້ນີ້ເຮົາເທພື້ນໄວ້ເນາະ ແລ້ວກະມື້ຍໍ ແລ້ວກະຕັ້ງເອົາດິນຖົມແຂງນະ. ໂອ້ ໂອ້ ແຮ່ເນາະ ງາມຢູ່ດອກນີ້ ງາມໆ ແຮ່. ພໍ ໃຫ້ເພິ່ນຖອຍໄປອີກກ່ອນບາດນີ້. ເດີນໜ້າມັນ. ໂອ້ ກອງບັກໃຫຍ່ພີ່ນ້ອງເອີຍ ຊ່ຳຊິໃຊ້. ເອົາເນາະ. ສຸດແລ້ວບໍ່? ເນາະ ຮຽບຮ້ອຍ. ໂອເຄແລ້ວ ພໍໄດ້ລະ. ເດີ ຂອບໃຈພໍ່ເດີ. ໄດ້ແລ້ວ ເດີ ທີມງານບາດນີ້ເມືອພີ້ບາດນີ້. ຢູ່ນີ້ເພິ່ນມາລົດນຳລົດບໍ່ຊຽງພີ່ນ້ອງເອີຍ ຂຶ້ນພີ້ບາດນີ້. ເອົາເນາະ ກອງບັກໃຫຍ່ ພໍດີເລີຍ ເພື່ອເນາະ ຫ້ອງນ້ຳຫ້ອງໃນ ເທພື້ນເທຫຍັງ. ຫ້ອງນ້ຳ ຫ້ອງນ້ຳຕິດເລີຍບໍ່? ຈັ່ງວ່າກັນອີກເທື່ອໜຶ່ງ ຕອນນີ້ເຮົາເອົາກຸຕິກ່ອນ ເພາະເຮົາເຮັດຕາມງົບ. ໂອ້ຍ ອັນນີ້ກໍ ຊ່ຳນີ້ກໍ ໄດ້ເຮັດ ໂອ້ ຫ້ອງນ້ຳເທພື້ນເນາະ ເຫຼືອບໍ່ແມ່ນງ່າຍນີ້ກະ. ບໍ່ໄດ້ໜ້ອຍ ມັນຊ່ຳຮອດຢ່າງລະລົດອັນນັ້ນພຸ້ນເນາະ. ແຕ່ວ່າລາຄາກໍໂຫດຢູ່ເດ້. ກໍຄືສ່ຳກັນຕິ ແຕ່ວ່າເພິ່ນວ່າ 4 ລ້ານຕິ 3 ລ້ານ 5 ສ່ຳນີ້ພີ່ນ້ອງເອີຍ 3 ລ້ານ 5 ແລ້ວກໍບວກກັບປູນແດງຫັ້ນຫ້າລູກເນາະ ກໍເບິດໄປນີ້ແຫຼະເນາະ. ດຽວເບິ່ງບິນນຳກັນ. ໄປກຸຕິພຸ້ນກໍໄດ້ ໄປ ໄດ້ ຈຸມເຈົ້າເອົາເຄື່ອງມາຄົບເບິດແລ້ວບໍ່? ຮ້ອນແດດເຂົ້າຮົ່ມກ່ອນ. ປິ່ນໜ້າໄປທາງໃດ? ປິ່ນໜ້າໄປພຸ້ນບໍ່? ເພາະວ່າຫັນໄປທາງພຸດທະຮູບພຸ້ນແຫຼະເນາະ. ແມ່ນ. ຫັນແບບຄືແບບນີ້ເດ້ ນີ້ເຮັດແບບນີ້ເດ້. ຫັນໄປແບບດຽວ ລາຍດຽວກັນນັ້ນແຫຼະ. ເອົາໄປກໍທີເຈັດເນາະ. ແມ່ນ ເຈັດ ອັນນີ້ຫົກ ຫົກ. ເພາະວ່າຈະຂັ້ນຫ້ອງນີ້ ຫ້ອງໃຫຍ່ນີ້ຫ້ອງ 4 ແມັດ. ແມ່ນ. ຕົວນັ້ນແຫຼະ ສາມ ສາມ. ຊົງຫຼັງຄາກໍຊິແບບນີ້ແຫຼະ. ໂດຍ ແບບດຽວກັນນີ້ແຫຼະ ແຕ່ວ່າມັນຊິເປັນສອງວັກ. ຊົງໂມເດີນ. ຊົງ ບໍ່ແມ່ນໂມເດີນ. ບໍ່ແມ່ນບໍ່? ຊົງຈົວຊີ້ແຫຼະ. ຕອນທີ່ແລກວ່າຊິເອົາໂມເດີນຫັ້ນ ເພິ່ນວ່າບໍ່ເຫັນແນະນຳ ເພາະວ່າມັນຢູ່ວັດເນາະ ຢາກເອົາເປັນຫຼັງແບບຊີ້ດີກວ່າ ມັນຈະງາມ. ເປັນຫຼັງແບບນີ້ບໍ່? ແມ່ນ ຄ້າຍໆແບບຊີ້ແຫຼະ ແຕ່ວ່າມັນຊິມີຄອນມາຂ້າງໜ້າອີກປະມານຫ້ອງໜຶ່ງຫັ້ນແຫຼະ. ຫັ້ນແຫຼະເນາະ ເຄິ່ງແລ້ວເນາະ. ອັນທາງຍ່າເພິ່ນບໍ່ວ່າງຊັ້ນບໍ່ ໃຫ້ເພິ່ນມາເບິ່ງນຳກັນເນາະ. ເພິ່ນໄປລົງເຫັນ ໄປລົງເຫັນບໍ່? ໂອ້ ຊັ້ນກະມີແຕ່ວ່າເຮົາເບິ່ງນຳກັນນີ້ແຫຼະເນາະ. ອັນວ່າເຮົາເຜື່ອໄວ້ທາງນີ້ ຕັ້ງເທື່ອເຮັດຫ້ອງນ້ຳເດີພໍ່ເດີ. ດຶງອອກມາພີ້ປະມານຈັກ 3 ແມັດກໍໄດ້. ແລ້ວດຶງມາພີ້ເລີຍນີ້ ເອົາທາງໜ້າມາເລີຍ ທາງຫຼັງເອົາໄວ້ປະມານຈັກ 3 ແມັດກໍໄດ້. ຍ່າເພິ່ນບໍ່ຢູ່ເນາະ. ໂອ້ຍ ຍ່າເພິ່ນກໍຕິດນິມົນຫຼາຍພີ່ນ້ອງເນາະ. ມີແຕ່ວ່າໃຫ້ທາງເຮົາທາງຊ່າງນີ້ແຫຼະເບິ່ງແຍງນຳກັນ. ອັນໃດມັນດີມັນງາມມັນຖືກຕ້ອງກໍນຳກັນນີ້ແຫຼະເນາະ. ອັນນີ້ລາຍການພີ່ນ້ອງເນາະ ເບິດໄປ 3,925,000 ກີບ. ແຮ່ຊາຍນີ້ 3,500,000 ເນາະ ປູນແດງນີ້ກໍຫ້າລູກ. ເອົາ ຫັ້ນແຫຼະເນາະ ອັນນີ້ກໍເບິດໄປມື້ນີ້. ເຮົາກໍຊິໄດ້ດຶງອອກມາພີ້ນະ ໃຫ້ທາງພໍ່ເພິ່ນເຄິ່ງເນາະ. ດຽວເບິ່ງນຳກັນກ່ອນ. ມາຕໍ່ກັນບາດນີ້ເນາະ ກະເບິ່ງຄວາມກວ້າງຄວາມຍາວ ແລ້ວກະເບິ່ງຂະໜາດຈຸດມຸມໃດແຈໃດເນາະພີ່ນ້ອງເນາະ. ພູດຄຸຍກັບທາງພໍ່ຊ່າງ ແລ້ວກະເພິ່ນກະຊິໄດ້ດຳເນີນການ ແລ້ວກະຂຸດ ຫຼືວ່າປະສົມປູນເທໄວ້ ແລ້ວກະມື້ອື່ນອາດຈະໄດ້ຕັ້ງເສົາໄວ້ເລີຍເນາະ. ເອົາ ນີ້ແຫຼະເນາະ. ຄານນີ້ບໍ່ ເອົາຕົວນີ້ອອກ ພີ້ພໍ່ດຶງມາພີ້ ດຶງຈາກເສົາມາພີ້ ດຶງຈາກເສົາມາພີ້ປະມານຈັກເທົ່າໃດ ເພື່ອໄວ້ອະນາຄົດຫັ້ນແຫຼະ ເທື່ອເຮັດຫ້ອງນ້ຳຫັ້ນນະ. 2 ແມັດນີ້ເນາະ. ເອົາ 3 ເລີຍກໍໄດ້ໂລດພໍ່ ເອົາ 3 ໂລດ ຕອກໄປໂລດ. 3 ແມັດ 3 ແມັດຫັ້ນແຫຼະເນາະ. ຫ້ອງນ້ຳກໍຊິບໍ່ປານໃດຫຼອກ. ຫຼືວ່າເອົາອອກອີກບໍ່ ຖ້າເຈົ້າເອົາຫຍັບອອກອີກບໍ່? 3 ແມັດຫ້ອງນ້ຳ ເນາະ ໄດ້ຢູ່ດອກ ໄດ້ຢູ່ບໍ່? ໄດ້. ເພາະວ່າມັນກໍມີແຕ່ຫ້ອງນ້ຳຫັ້ນແຫຼະເນາະ. ວ່າເຮືອນມັນກໍຊຸດນີ້ ຫ້ອງນ້ຳອັນນີ້ເນາະ. ທາງນີ້ 7 ແມັດ 7 ບາດນີ້. ເອົາ ໂອ້ ແມັດນີ້ຍາວຄັກອີ່ຫຼໍເນາະ ໄດ້ໃຈອີ່ຫຼໍນີ້. ຮອດນີ້ເນາະ. ນີ້ເລີຍພີ່ນ້ອງເອີຍ 7 ແມັດນີ້ດີແລ້ວ. ນີ້ ຕອກໄວ້ກ່ອນ. ບາດນີ້ 6 ບາດນີ້ເນາະ ມາພີ້ 6 ເພາະວ່າຈຸດມຸມນີ້ແຫຼະທີ່ຍ່າເພິ່ນຊີ້ແຈງມື້ນັ້ນກໍເນາະ. ໂດຍ ຢູ່ເຂດນີ້ແຫຼະພີ່ນ້ອງ. ມາ ລັກມາຕອກນີ້. ເອົາ ຕອກພີ້ອີກເນາະ ມຸມໜຶ່ງ. ຢູ່ນີ້ເນາະ. 7 ເນາະ. ໃສ ຮອດໃສພໍ່? ຢູ່ນີ້ບໍ່? ເອົາ ພໍດີຫຼັກໄຟກະບິດພໍດີເນາະ ຢູ່ນີ້ລະ. ຫ້ອງນ້ຳນີ້ກະໄດ້ຢູ່ດອກເນາະ. ເຖິງຄັນວ່າຕໍ່ຄອນອອກມາກະພໍດີອີກເສົາໜຶ່ງນັ້ນພໍເນາະ. ກໍ່ກຳແພງແລ້ວກະເຮັດມັນເລີຍໂລດເລີຍ ກໍ່ກຳແພງຖົມດິ ຊີຫຼັງຄາລົງໄປພຸ້ນເລີຍເນາະ. ແມ່ນ ແມັດ. ເອົາ ບາດນີ້ເນາະ ໂອເຄແລ້ວບາດນີ້ພີ່ນ້ອງເອີຍເນາະ. ເຮັດແລ້ວຫຼັກເອົາເລີຍ ຫຼັກມາຕອກໄວ້ເນາະ ໄລ່ແບບໄລ່ຫຍັງນະກະ ອັນທາງພໍ່ນີ້ເຮັດນຳກັນສາມຄົນໃຊ່ບໍ່ພໍ່? ສີ່ ສີ່ຄົນບໍ່? ສີ່ຄົນ ເບິ່ງເດີ ເຮົາ ສີ່ຄົນ ຫ້າຄົນໝົດແຫຼະ. ໂອ້ ໄວເດ້ຊະເນາະ. ເຮົາຍັງເກັບວຽກບໍ່ທັນແລ້ວ. ໂອເຄເດ້ຊະເນາະ ແລ້ວແຫຼະ ເຂົ້າມາຊ່ອຍ. ອັນແຕ່ລະຄົນກໍໃຄຢູ່ຊະ ອັນເປັນມືເບິດແຫຼະເນາະ. ແມ່ນ ວຽກງານເບິດແຫຼະ. ເອົາ ໂອເຄຊະເນາະ ຄັນນັ້ນກໍມື້ນີ້ອາດຈະໄດ້ຂຸດຕົວນີ້ເນາະພໍ່ເນາະ. ແມ່ນ ຂຸດຂຸມມ້ຽນ ຂຸດຂຸມແລ້ວກໍວາງແບບມາແລ້ວ ວາງແບບ ປູນຢູ່ຫັ້ນແຫຼະເນາະ. ເຈົ້າ ໂດຍ ຄັນລົດແຮ່ຊາຍ. ໂດຍ. ນ້ຳກໍຢູ່ໃນໜອງຕັກໂລດ. ບໍ່ຍາກເນາະ. ນ້ຳກໍສະບາຍ. ມື້ນີ້ມັນເປັນມື້ວັນພະວັນສິນຊ້ຳເນາະ ວັນສິນລັບ. ຄົນພີ່ນ້ອງເພິ່ນມາຫຼາຍເດ້ພີ່ນ້ອງ ຈອດລົດຜູ້ເຕັມຢູ່ເນາະ ແຕ່ວ່າພໍ່ນ້ອງເປວອາດຈະບໍ່ໄດ້ເຂົ້າໄປຫຼອກພີ່ນ້ອງເນາະ ເຮົາເບິ່ງວຽກງານເຮົາຢູ່ນີ້. ຫຼາຍຄົນ ແລ້ວກໍອັນທາງ ແລະເສົາເນາະ ກົບໄວ້ເນາະ. ໂດຍ. ເສົານີ້ຍາວ 3 ແມັດ ເພາະວ່າເຮືອນອັນກຸຕິນີ້ເຮົາຈະບໍ່ເຮັດ ຕອນທີແລກຄິດວ່າຈະເຮັດໂບເລີນໂລດ ມັນບໍ່ແມ່ນແລ້ວພີ່ນ້ອງເນາະ ກໍໄດ້ປ່ຽນເປັນຫຼັງຄາແບບຊີ້ແຫຼະ ຫຼັງຄາຈົວ ແຕ່ວ່າຈະເຮັດຄອນ. ແມ່ນ. ງ່າຍໆ ກໍແບບຄືບ້ານນ້ອງປູນາແຫຼະພີ່ນ້ອງເອີຍເນາະ ຈະເຮັດແບບຊັ້ນແຫຼະ ຢູ່ເຊໂປນເຮົາ ຈະເຮັດກຸຕິແບບນັ້ນເນາະ ແຕ່ວ່າເປັນກຸຕິເສົາປູນເນາະ ມັນຊິແໜ້ນໜາ ແລ້ວກະຄົງ ຕໍ່ເສົາໄມ້ເນາະ. ຕໍ່ເສົາໄມ້ນະ ນີ້ນະ ພໍເພິ່ນຂຸດແລ້ວພາກັນເຄິ່ງແລ້ວ ອັນນ່າ ເສົານີ້ ໂຕນີ້ນີ້ ເຈົ້າຊິພາກັນຕັ້ງເລີຍຊັ້ນບໍ່ ມື້ອື່ນນີ້ພໍ່? ມື້ອື່ນ ແມ່ນ ຕັ້ງເລີຍມື້ອື່ນ. ຕັ້ງເລີຍກໍໄດ້ເນາະ. ໄດ້. ຈັ່ງຊັ້ນກໍເຈົ້າຖ່າຍຮູບແລ້ວເຈົ້າສົ່ງມາໃຫ້ເຮົາແດ່ເດີ. ໂດຍ ໂດຍ ໂດຍ. ເພາະວ່າເຮົາຢ້ານບໍ່ ອັນ ລົງມາບໍ່ທັນ ເພາະວ່າເຮົາມາຂຸດຄຸຍນີ້ແຫຼະ ເພາະເຮົາຊິຈົບຈາກນີ້ ເຮົາກໍຊິຂຶ້ນເຊໂປນເລີຍບາດນີ້. ໄດ້ ສົ່ງໃຫ້. ວຽກງານໂຕນີ້ກໍໃຫ້ທາງພໍ່ນະ ເບິ່ງອັນໃດມັນດີມັນງາມກໍເບິ່ງນຳກັນເນາະ. ໂດຍ. ວ່າທາງຍ່າເພິ່ນກໍຄືເວົ້ານະ ເພິ່ນກໍວຽກງານເພິ່ນເນາະ ກິດນິມົນຫຼາຍພີ່ນ້ອງເອີຍ ແລ້ວກໍຕອນນີ້ເຮົາກໍເບິ່ງກັນເອງນີ້ແຫຼະ ເຮົາກໍຊິປະມານວັນທີ 1 ທີ 2 ກໍຊິເດີນທາງລົງມາແລ້ວ. ເຄື່ອງໂຕນີ້ ສຳລັບທາງເປັນໄມ້ເສັ້ນໄມ້ຫຍັງນີ້ ອາດຈະລໍກ່ອນ ເພາະວ່າເຮົາສົ່ງທາງໃຫ້ທາງເອື້ອຍເພິ່ນອີກເທື່ອໜຶ່ງ. ແມ່ນ. ແຕ່ເຮົາເຮັດວຽກໂຕນີ້ກ່ອນເນາະ ເຮັດວຽກງານໂຕນີ້ໃຫ້ມັນເດີນກ່ອນ. ຕ້ອງໃຊ້ຕະປູແມ່ນບໍ່ພໍ່ນີ້? ແມ່ນ. ຕະປູຫຍັງອັນນີ້ນະ? ຕະປູຫົກ. ຕະປູຫົກບໍ່? ແມ່ນ. ອໍ ມາຕອກຈ້າຍນີ້ເດ້ເນາະ. ມາຕອກແບບ ຕອກ ຕອກແບບເນາະ ແບບພັງ. ໂອ້ຍ ບາດນີ້ຮ້ານຄ້າຢູ່ໃສນີ້ ເຮົາບໍ່ໄດ້ຊື້ມາຊ້ຳ. ໂອ້ ຢູ່ໄກເດ້ ປະມານ 3 ຫຼັກພຸ້ນແຫຼະ. 3 ຫຼັກເນາະ. ມີແຕ່ວ່າເຮົາຊິລົບກວນທາງພໍ່ນະ ໃຫ້ທາງອ້າຍເພິ່ນໄປຊື້ກໍໄດ້ພໍ່ເດີ. ໄດ້ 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 ເນາະ. ເອົາພໍ່ ເອົາ ຂອບໃຈ ຂອບໃຈ. ໂດຍ ພາກັນຊື້ແທ້. ໂດຍ ໂດຍ. ຈັດແຈງໄປຊື້ມາເດີ. ໂດຍ. ລາວໄປໂຈມໄມ້ມາພຸ້ນບໍ່? ເບິດແລ້ວບໍ່ໄມ້ນະ ຍັງຢູ່ຕິ? ຈູດໄຟເບິດແລ້ວບໍ່? ໄປຊື້ຕະປູຫົກແດ່. ຕະປູຫົກເນາະ. ເອົາເນາະ ອັນນັ້ນກະຊິຢູ່ໃນລະດັບນີ້ແຫຼະພີ່ນ້ອງ ໃຫ້ທາງພໍ່ເພິ່ນດຳເນີນການເອງບາດນີ້ເນາະ. ໂດຍ. ແກັດໜຶ່ງເນາະ. ຂູດວິງນີ້ແຫຼະເນາະ 6 ຄູນ 7. ໂດຍ. ຊື່ອະໄລ? ຕະປູຫົກບໍ່ ແບບວ່າບັດຂຶ້ນຊຸດໃຫຍ່ນີ້ໄດ້ໃຊ້ຢູ່ບໍ່ຊະ? ໃຊ້ຫັ້ນແຫຼະ. ບໍ່ເປັນຫຍັງ ຕອນນັ້ນດຽວເຮົາຊື້ມາໃຫ້ໃໝ່ກໍໄດ້. ໂອ້ ຊື້ຫຼາຍໂລດແຫຼະ ໂຕນັ້ນມັນໄດ້ໃຊ້ຫຼາຍ. 680 ເດ້ເນາະ. ແມ່ນ. ດຽວເຮົາຊິຊື້ມາຢ່າງລະແກັດເດີ ຕອນນັ້ນນະ. ແມ່ນ. ແຕ່ວ່າອັນເຈົ້າໃຊ້ໂຕນີ້ໄປກ່ອນເນາະ. ແມ່ນ. ຊື້ໂຕນີ້ ພໍໄດ້ໄປກ່ອນ ຕີແບບຕີຫຍັງ. ໂດຍ. ເອົາເນາະ. ແດດຮ້ອນເອົ້າເນາະ ພວກພີ່ນ້ອງເພິ່ນມາຫຼາຍແລ້ວພີ່ນ້ອງເນາະ ເຕັມຢູ່. ເຮົາກໍຊິຖອຍລົດຂຶ້ນມານີ້ແລ້ວບາດນີ້ເນາະ ອອກໄປພຸ້ນ. ເອົາ ນັ້ນແຫຼະເດີພໍ່ເດີ. ຝາກແດ່ເດີ ມີຫຍັງເພີ່ມເຕີມກໍເຈົ້າໂທຫາເຮົາເດີ. ໂດຍ. ໂດຍ ແຕ່ວ່າມີຫຍັງເພີ່ມເຕີມເຮົາກໍຊິໂທຫາເຈົ້າເດີ. ໂດຍ. ເສົາໄມ້ກໍນີ້ແຫຼະເນາະ ໃຫ້ເພິ່ນກົບເພິ່ນຫຍັງໄວ້. ເອົາ ສະບາຍດີເດີພໍ່ເດີ. ສະບາຍດີ. ໂອ້ຍ ຫັນລືມຖາມເດ້ ເຈົ້າຊື່ຫຍັງນີ້ນະ? ຊື່ມາ. ພໍ່ມາບໍ່? ແມ່ນ. ຢູ່ບ້ານນີ້ບໍ່? ຢູ່ນານ້ຳທ່ຽງ. ນານ້ຳທ່ຽງ. ໂດຍ. ອໍ ອາຍຸຈັກປີແລ້ວພໍ່? ອາຍຸ 55. 55. ໂດຍ. ໂອ້ ໄດ້ລູກເຂີຍລູກຊາຍເບິດແລ້ວເດ້ເນາະ. ໄດ້ເບິດແລ້ວ. ໄດ້ຫຼານໄດ້ເຫຼນເບິດແລ້ວເນາະ. ໄດ້ແລ້ວ. ໂອ້ຍເນາະ ຮູ້ຈັກກັບພໍ່ເພິ່ນໄວ້ພີ່ນ້ອງເອີຍ ທັງເທື່ອເຮົາໄດ້ຮັບເຄສແຖວໃກ້ນີ້ ອາດຈະໄດ້ຮັບໃຊ້ທາງພໍ່ເພິ່ນເຮັດເຮືອນເຮັດຊານໃຫ້ພີ່ນ້ອງຢູ່ແຖວໃກ້ຫັ້ນນະເນາະ. ເອົາ ໂອເຄເດີພໍ່ຊະເດີ. ໂອ້ຍ ຢູ່ດີມີແຮງ ຢູ່ດີມີແຮງພໍ່. ເອົາໄມກ່ອນ. ໂດຍ ໂດຍ. ເອົາ ຫັ້ນແຫຼະ ຝາກນຳເນາະ. ໂດຍ ໂດຍ. ອາກາດກໍຮ້ອນເອົ້າພີ່ນ້ອງເອີຍ. ໂອ້ ນີ້ເນາະ ນີ້ເນາະ. ນີ້ແຫຼະເນາະ ເສົາ ການກິນການຢູ່ກໍທາງວັດເນາະ ດຽວເພິ່ນຊິນັ້ນດອກພີ່ນ້ອງເອີຍ ວ່າທາງຍ່າເພິ່ນກໍວ່າແນວຢູ່ແນວກິນກໍບໍ່ອຶດດອກ. ຮ້ອນນີ້ເນາະ ນີ້ເນາະ. ເອົາ ດຽວບໍ່ຊຽງຈະ ຖ່າຍມຸມທີ່ໂຄ້ງມາພີ້ແຫຼະພີ່ນ້ອງເນາະ ໃຫ້ພີ່ໃຫ້ນ້ອງ ນົບມືສາທຸອະນຸໂມທະນາບຸນນຳກັນເນາະ ແລ້ວກໍຊິໄດ້ເດີນທາງເນາະ ເພາະວ່າເຂົາມາມອບແລ້ວກໍສ້າງ ແລ້ວກໍບໍ່ໄດ້ຖ່າຍອັບເດດໃຫ້ພີ່ນ້ອງເບິ່ງນຳກັນເນາະ. ລົດລາງນີ້ຫຼາຍເລີຍພີ່ນ້ອງເນາະ. ໂອ້ ມາກາບມາໄຫວ້ມາເຈີມ ຫຼືວ່າມາຂໍພອນເນາະ ວຽກການງານ ບໍ່ໃຫ້ຕິດບໍ່ໃຫ້ຂັດພີ່ນ້ອງເອີຍ ໃຫ້ມີແຕ່ລາບລື່ນ ຄືນ້ຳຄືໃນນີ້ເນາະ. ອັນນີ້ຈະເປັນທາງຈຸດເຂົ້າ ທາງນີ້ລາວໂຄ້ງໄປພຸ້ນເນາະ. ອັນນີ້ເພິ່ງສ້າງແລ້ວເດ້ນີ້ພີ່ນ້ອງເນາະ ແຕ່ບໍ່ຊຽງມາກັບທາງຄອບຄົວກໍຍັງບໍ່ທັນແລ້ວ ມາຮອບນີ້ນີ້ແລ້ວເດ້ເນາະ. ເອົາ ສາທຸ ພິມວ່າສາທຸ ອະນຸໂມທະນາບຸນນຳກັນເດີພີ່ນ້ອງເດີເນາະ. ໂອ້ ຮ້ອນໆ ຢືມກຸບທາງອັນເຖົ້າພໍ່ຊ່າງເພິ່ນພີ່ນ້ອງເນາະ. ປ້າ ໂອ້ເນາະ ຢູ່ໃນຮົ່ມເນາະ ຮ້ອນແດດແດ່ນີ້ເນາະ. ມາແຕ່ບ້ານໃດແມ່? ມາແຕ່ບ້ານເວງ ມາແຕ່ບ້ານເວງ ບ້ານເວງ ເຂດສະຫວັນນະເຂດ. ເມືອງໃດເນາະ ບ້ານເວງນີ້? ອຸທຸມພອນ ອຸທຸມພອນ. ອາດສະພອນ. ອໍ ອາດສະພອນນີ້ບໍ່? ບໍ່ໄດ້ໄກປານໃດຊະເນາະ. ໃກ້ໆນີ້. ໂດຍໆ ເອົາເນາະ ມາຂໍພອນນຳຫຼວງປູ່ເນາະ. ເອົາເນາະ ຄິດສິ່ງໃດຂໍໃຫ້ໄດ້ສົມມຸ່ງມາດປາດຖະໜາເນາະ. ເອົາ ພີ່ນ້ອງເນາະ ນີ້ເອົາໄປໂຄ້ງໄປພຸ້ນກ່ອນເນາະ. ນີ້ກໍຊິເປັນສະພານລົງມາພີ້. ແດດ ແດດ ແດດ. ສ່ວນຫຼາຍນີ້ກໍຈະເປັນວັນພະເນາະ ວັນພະວັນສິນໃຫຍ່ ພີ່ນ້ອງເພິ່ນມາກາບມາໄຫວ້ ແລ້ວມາຂໍພອນ ຂໍພອນນີ້ ຫຼວງພໍ່ກະຈາຍອັນນີ້ເນາະ ພໍ່ກະຈາຍພີ່ນ້ອງເອີຍ. ແມ່ນວ່າຊື້ແບບນີ້ ແມ່ຕູ້ກໍເຮັດແບບນີ້ແຫຼະ. ມີເງິນພັນກີບແລ້ວເປົ່າ. ຕໍ່ມາທາງນີ້ບາດນີ້ເນາະ ເລາະພຸ້ນລະພີ່ນ້ອງ. ເນື້ອທີ່ນີ້ກວ້າງເນາະ ກວ້າງພີ່ນ້ອງເອີຍ ພຸ້ນລະ. ເນາະ ອອກລົດມາຈາກບ້ານນາເຮີງໃຫຍ່ ເພິ່ນກໍໄດ້ມາຕໍ່ເນື້ອຕໍ່ຕົວ ຕໍ່ຕີນ ເຊິ່ງຄືພໍ່ແມ່ຄູບາອາຈານ ກໍ 50 ພັນກີບນະ ສາທຸ ທາງນ້ອງປັນລອຍ ທາງນັ້ນທາງນີ້ ມາຕໍ່ທີ່ທ້າວເທບສຸວັນເນາະ ນີ້ກໍເປັນທີ່ເຈົ້າພາບທີ່ທາງໝູ່ຊຽງສ້າງກຸຕິ ເປັນສະພານບຸນໃຫ້ທາງພີ່ເພິ່ນນີ້ແຫຼະເພິ່ນເນາະ ເຈົ້າພາບນີ້ແຫຼະເນາະ. ໂອ້ ຮ້ອນແດດເນາະ ຮ້ອນແດດ ຮ້ອນແດດພີ່ນ້ອງເອີຍ. ເອົາເນາະ ອັນນີ້ກະທ້າວເທບສຸວັນເນາະ ພີ່ນ້ອງເນາະ ມາກາບມາໄຫວ້ເນາະ ຂໍພອນ ຂໍໃຫ້ພົບແຕ່ຄວາມສຳເລັດເນາະ ບໍ່ໃຫ້ຂັດ ບໍ່ໃຫ້ຂ້ອງ. ຕັດມາທາງນີ້ກໍຈະແມ່ນພະພຸດທະຮູບ. ໂດຍ ມາແຕ່ບ້ານໃດເນາະເອື້ອຍ? ມາແຕ່ບ້ານໃດເຈົ້າ? ຮະ? ນາຄັນໄດ. ນາຄັນໄດ ເມືອງໃດເນາະ? ເມືອງພະລານໄຊ. ພະລານໄຊນີ້ບໍ່? ໂດຍ. ມາແຕ່ບ້ານໃດເຈົ້ານະ? ເຮົາມາແຕ່ເຊນູ. ມາແຕ່ເຊນູ. ເພິ່ນມາກາບມາໄຫວ້ເນາະ ບ້ານໃກ້ເຮືອນຄຽງ. ເອົາ ພິມວ່າສາທຸ ສາທຸເດີພີ່ນ້ອງເດີເນາະ. ບຸນນຳກັນເນາະ ມື້ນີ້ກະວັນພະວັນສິນ ວັນສິນຫຼັບເນາະ ເດືອນ 4 ມື້ອື່ນກະເປັນມື້ຂຶ້ນໃໝ່ ອອກໃໝ່ 1 ຄ່ຳ ເດືອນ 5 ເນາະ. ອ້າວ ຕັດພາບມາມື້ນີ້ກໍຈະເປັນພະຍາປູ່ເນາະ ພະຍານາກສອງ ພີ່ນ້ອງເອີຍເນາະ ນີ້ລະເນາະ. ເອົາ ພີ່ນ້ອງມາບ້ານໃກ້ເຮືອນຄຽງ ຫຼືວ່າຢູ່ຕ່າງແຂວງເນາະ ມາບໍ່ຮອດຈອດບໍ່ເຖິງ ກໍສາມາດສອບຖາມພິມຄອມເມັນໃນຊ່ອງຂອງທາງພໍ່ນ້ອງເປວໄດ້ເດີເນາະ. ອັນນີ້ກໍຢູ່ບ້ານນີ້ແຫຼະພີ່ນ້ອງເອີຍ ຕິດກັບຫຼົງກຶມເນາະ ຂຶ້ນກັບທາງເມືອງອາດສະພັງທອງ ຂຶ້ນມາພີ້ແຫຼະເນາະ. ມາກາບມາໄຫວ້ເນາະພີ່ນ້ອງເນາະ. ເອົາ ອາດຈະບໍ່ໄດ້ຂຶ້ນໄປເທິງພຸ້ນແຫຼະພີ່ນ້ອງເນາະ ຈະຢູ່ໃນມຸມນີ້ກ່ອນເນາະ ອັບເດດນີ້ແຫຼະ. ນ້ຳປານນີ້ກໍຊິໄດ້ຫວນຕ່າວແລ້ວບັດນີ້ເນາະ. ເຕົ້າ ມາອີກແລ້ວ ແກ້ວແກ່ນສັດທາດີແມ່ເດືອນ ມາຈາກບ້ານ ເນາະ. ສຳລັບທາງວຽກງານເຮົາກໍໃຫ້ທາງພໍ່ຊ່າງເພິ່ນດຳເນີນການແຫຼະເນາະ ມີຫຍັງເພີ່ມເຕີມກໍຈັ່ງວ່າໂທຄຸຍນຳກັນພີ່ນ້ອງເນາະ. ທ່ານລວຍ ທ່ານຮັ່ງທ່ານມີ ທ່ານເປັນມະຫາເສດຖີ ກິນບໍ່ຕົກບໍ່ລົງ ເງິນຄຳກຳແກ້ວ ຫຼັ່ງມາເທມາເດີ ສາທຸ. ໂອ້ເນາະ ຫອບລູກຫອບເຕົ້າພີ່ນ້ອງເອີຍ ໂພດແດ່ນີ້ ບໍ່ຮ້ອນບໍ່ລູກ? ບໍ່ຮ້ອນປານໃດ ມາແຕ່ທາງເດີ ມາແຕ່ນາພູແກນ ເມືອງ ອຸທຸມພອນເຮົານີ້ບໍ່? ໂອ້ຍ ມານຳກັນຈັກຄົນນີ້ນະ? ມານຳພໍ່ທັງແມ່ ເບິດຄອບຄົວເລີຍ. ປ້າ ບໍ່ລູກ ເດ້ລູກນ້ອຍມາ ມາຂໍພອນ. ເຮົາຕິດຕາມເຟສເຈົ້າຈັ່ງໃດນະ? ເຮົາຊ່ອງ ເບົາຊຽງເດີ ເບົາຊຽງ ໃນຢູທູບເດີ. ໂດຍ ຢູທູບເນາະ. ໂດຍ ເອື້ອຍ ໂດຍ ເອົາເນາະ ຂອບມົກຂອບໃຈຫຼາຍໆ. ໂດຍ ໂດຍ ເອົາ ຂໍພອນນຳຫຼວງປູ່ເນາະ. ຄິດສິ່ງໃດກໍຂໍໃຫ້ໄດ້ສົມມຸ່ງມາດປາດຖະໜາເນາະ. ໂດຍ ເອົາ ສາທຸເດີແມ່ເດີ. ໂດຍ ເອົາ ໂດຍ ເອົາ ຄືກັນເນາະແມ່ເນາະ ຢູ່ດີມີແຮງເນາະ. ແກ້ວ ຫຼັ່ງມາເທມາເດີ ເອົາ ສາທຸ. ໂອ້ເນາະ ນີ້ແຫຼະພີ່ນ້ອງເນາະ ຄົນລາວເຮົາຊາວພຸດນີ້ ໄປທາງໃດມາທາງໃດກະບໍ່ລືມວັດລືມວາເລີຍພີ່ນ້ອງເນາະ. ເພາະວ່າເຮົາເກີດໃນສາສະໜາພຸດເນາະ ເຮົາກາບເຮົາໄຫວ້ພີ່ນ້ອງເນາະ. ສາສະໜາພຸດກະຍົກຕົວຢ່າງກະຄືພໍ່ຄືແມ່ນີ້ແຫຼະພີ່ນ້ອງເນາະ ກາບໄຫວ້ເນາະ. ແກ້ວ ຫຼັ່ງມາເທມາເດີ ເອົາ ສາທຸ. ຕົ້ນຕານກໍຄືສີຂາວອັນນີ້ເນາະ. ລູກສາວມາຈາກບ້ານນາຫົງ ເພິ່ນກໍໄດ້ມາຕໍ່ບຸນຕໍ່ກຸສົນ ພໍ່ແມ່ຄູບາອາຈານ ກໍ 50,000 ກີບເນາະ. ສາທຸ ທ່ານນຳທ່ານລວຍ ທ່ານຮັ່ງທ່ານມີ ທ່ານເປັນມະຫາເສດຖີ ກິນບໍ່ບົກຕົກບໍ່ລົງ ເງິນຄຳ ເອົາເນາະ ນີ້ກໍຈະເປັນສະຖານທີ່ ສາທຸ ອົງພະຍານາກ. ສະບາຍດີເອື້ອຍ ພວກມາແຕ່ພຸ້ນແລ້ວ ເອົາແຮ່ກັບຊາຍລົງຮຽບຮ້ອຍແລ້ວ. ບໍ່ ຢ່າຫຼອກ ເຮົາຊິເດີນທາງຂຶ້ນເຊໂປນເລີຍ. ບໍ່ ຢ່າຫຼອກແມ່ ໃຈລະລາຍ. ກິນມາແລ້ວ ກິນມາແລ້ວກໍມາຮັບແຮ່ຊາຍກັບປູນໃຫ້ທາງຊ່າງເພິ່ນດຳເນີນການແລ້ວ. ຄັນວ່າມີຫຍັງເພີ່ມເຕີມທາງອັນ ລົບກວນທາງເອື້ອຍເດີ ເດີ. ມີຫຍັງກໍຊິໃຫ້ ໂດຍ ໂດຍ ຮາໂຫຼ ເອົາເນາະ ໂດຍ ໂດຍ ໄປກ່ອນບາດນີ້ເດີ ເດີ. ອັນນີ້ບ່າວຊຽງ ເຂົາຢາກເຫັນບ່າວຊຽງ. ໂດຍ ສະບາຍດີ ຮ້ອນເນາະ ສະບາຍດີເອື້ອຍເດີ. ຮ້ອນເດ້. ກິນແຕ່ນ້ຳມາ ເອົານ້ຳບໍ່? ກິນນ້ຳກ່ອນ ເອົານ້ຳກ່ອນ ນ້ຳເຢັນ. ເນາະ ມື້ນີ້ວັນພະ ລົດຄົນມາຫຼາຍເນາະ ພີ່ນ້ອງເພິ່ນ. ວັນພະ ຄົນມາບູຊາ ມາບູຊາ ມາຂໍພອນເນາະ. ຂໍພອນ. ອາກາດກໍຮ້ອນເອົ້າແດ່ຈັກໜ້ອຍເນາະ ບໍ່ເປັນຫຍັງດອກເນາະ. ໂອ້ ເອົາ ຂອບມຸກຂອບໃຈຫຼາຍໆເອີຍ. ຂອບໃຈ ໄປກິນ ເອົາສອງຂວດເລີຍຊະເນາະ. ໂດຍ ໂດຍ ເຂົ້າກໍບໍ່ກິນນຳເນາະ. ເອົາ ບໍ່ເປັນຫຍັງເນາະ ເອົາເດີ ເດີ. ໂດຍ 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 ໂຊກດີເດີ. ໂດຍ ໂດຍ ເອົາ ຢູ່ດີມີແຮງເບິດເດີ. ເອົາເນາະ ມາ ເພິ່ນມາຫຼາຍເດ້ພີ່ນ້ອງເນາະ. ຜູ້ໄປຜູ້ມາ ຜູ້ເມືອຜູ້ໄປເນາະ ມາກາບມາໄຫວ້ ຖືວ່າເປັນອີກສະຖານທີ່ໜຶ່ງເນາະ ໃຫ້ທີ່ພີ່ນ້ອງໃຫ້ເຄົາລົບນັບຖື ມາຂໍພອນ ແລ້ວກະໄດ້ໃນສິ່ງທີ່ເຈົ້າຂອງຫວັງໄວ້ ແລ້ວກະມາກາບມາໄຫວ້ ມາແກ້ວະເນາະ. ເອົາ ພີ່ນ້ອງກະ ຖ້າຄິດແນວທາງດີໆເນາະ ກໍເດີນທາງມາກາບມາໄຫວ້ຂໍພອນນຳຫຼວງປູ່ໄດ້ເນາະ. ແລ້ວທາງໝູ່ຊຽງນີ້ກໍນີ້ແຫຼະພີ່ນ້ອງເນາະ ມາດຳເນີນການກຸຕິສົງບັດນີ້ພີ່ນ້ອງເນາະ. ເນາະ ເອົ້າ ແມ່ນແຕ່ວ່າຄລິບນີ້ກໍຊິໄດ້ລ່ຳລາພໍ່ແມ່ພີ່ນ້ອງ ຂໍຕົວເດີນທາງກ່ອນບັດນີ້ພີ່ນ້ອງເນາະ. ພົບເຈີກັນຢູ່ເຊໂປນຄືເກົ່າ ວຽກງານເຮົາຢູ່ເທິງພຸ້ນລະພີ່ນ້ອງເດີເນາະ. ເອົາເນາະ ໃຫ້ທາງຊ່າງເພິ່ນດຳເນີນການ ບັດນີ້ຈັ່ງວ່າຈັ່ງຄຸຍນຳກັນ ຕາມນັ້ນແຫຼະເນາະ. ເອົາ ຄລິບນີ້ກໍສາທຸອະນຸໂມທະນາບຸນກັບທາງເຈົ້າພາບ ຫຼືວ່າທາງເອື້ອຍເມພ້ອມຄອບຄົວເດີເນາະ. ຢູ່ວັດມະຫາໂຊກເນາະພີ່ນ້ອງເນາະ ແລ້ວກໍພີ່ນ້ອງ FC ເຂົ້າມາຮັບມາຊົມເປັນກຳລັງໃຈໃຫ້ຕະຫຼອດມາເນາະພີ່ນ້ອງເນາະ. ຢູ່ເຢັນເປັນສຸກ ສຸກກາຍສຸກໃຈ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມມຸ່ງມາດຮັກສາເນາະ ບຸນຮັກສາເທວະດາຄຸ້ມຄອງເນາະ. ລາໄປກ່ອນ ບາຍບາຍເດີພີ່ນ້ອງເດີ ສະບາຍດີ.